ກອງປະຊຸມຄະນະກຳມະການເພື່ອຜູ້ສູງອາຍຸຂັ້ນສູນກາງຄັ້ງທີ 1 ເພື່ອສະຫຼຸບການນຳພາ ແລະ ການຈັດຕັ້ງປະຕິບັດນະໂຍບາຍວຽກງານຜູ້ສູງອາຍຸປະຈຳປີ 2025 ພ້ອມວາງທິດທາງ ແລະ ແຜນການໃນໄລຍະຕໍ່ໜ້າ. ກອງປະຊຸມໄດ້ຈັດຂຶ້ນໃນມື້ວັນທີ 17 ທັນວາ ປີ 2025 ໂດຍການເປັນປະທານຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທັງເປັນປະທານຄະນະກຳມະການເພື່ອຜູ້ອາຍຸສູງຂັ້ນສູນກາງ, ມີຫົວໜ້າກອງເລຂາຄະນະກຳມະການ ພ້ອມດ້ວຍຜູ້ຕາງໜ້າຈາກຂະແໜງການສູນກາງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງບົດລາຍງານສະຫຼຸບຜົນການນຳພາ ແລະ ການຈັດຕັ້ງປະຕິບັດວຽກງານຜູ້ອາຍຸສູງປະຈຳປີ 2025 ເຊິ່ງຜ່ານມາໂດຍໄດ້ສຸມໃສ່ການນຳໃຊ້ນະໂຍບາຍຂອງພັກ ແລະ ກົດໝາຍຂອງລັດ, ການຄຸ້ມຄອງ ແລະ ປົກປ້ອງສິດຜູ້ອາຍຸສູງ, ການສະໜອງສະຫວັດດີການພື້ນຖານ, ການດູແລສຸຂະພາບກາຍຈິດ, ການສົ່ງເສີມກິດຈະກຳທາງສັງຄົມ ແລະ ວັດທະນະທຳ, ພ້ອມທັງການສ້າງເງື່ອນໄຂໃຫ້ຜູ້ອາຍຸສູງເຂົ້າມາມີບົດບາດ ແລະ ມີສ່ວນຮ່ວມໃນການພັດທະນາປະເທດ. ພ້ອມກັນນັ້ນ, ກອງປະຊຸມໄດ້ປະກອບຄຳຄິດຄຳເຫັນຢ່າງຮອບດ້ານເຖິງຜົນສຳເລັດ, ຂໍ້ຄົງຄ້າງ ແລະ ບົດຮຽນຈາກການນຳພາປະຕິບັດໃນໄລຍະຜ່ານມາ, ເພື່ອນຳມາປັບປຸງການກຳນົດນະໂຍບາຍ ແລະ ການຈັດຕັ້ງປະຕິບັດໃຫ້ມີຄວາມເປັນລະບົບ ແລະ ມີປະສິດທິຜົນສູງຂຶ້ນ. ສຳລັບທິດທາງ ແລະ ແຜນການໃນໄລຍະຕໍ່ໜ້າ ຈະໄດ້ເນັ້ນໃຫ້ສືບຕໍ່ຍຶດໝັ້ນແນວທາງນຳພາຂອງພັກ, ປັບປຸງການນຳໃຊ້ນະໂຍບາຍ ແລະ ກົດໝາຍໃຫ້ສອດຄ່ອງກັບສະພາບຕົວຈິງ, ສົ່ງເສີມການປະສານງານລະຫວ່າງສູນກາງ ແລະ ທ້ອງຖິ່ນ, ພ້ອມທັງຍົກສູງຄຸນນະພາບການບໍລິການດ້ານສຸຂະພາບ ແລະ ສະຫວັດດີການສັງຄົມ, ເພື່ອຮັບປະກັນໃຫ້ຜູ້ສູງອາຍຸມີຄຸນນະພາບຊີວິດທີ່ດີຂຶ້ນ ແລະ ມີຄວາມໝັ້ນຄົງທາງສັງຄົມຢ່າງຍືນຍົງ.